ຄົນອາດຈະມີຄວາມເຂັ້ມແຂງ ຫຼື ມີຄວາມສຸກຢູ່ພາຍນອກ, ແຕ່ໃນຄວາມເປັນຈິງ ມັນມີຫຼາຍຄົນກຳລັງດີ້ນລົນຢູ່ພາຍໃນ, ເໝືອນດັ່ງນັ່ງລໍ້ຍູ້ທາງຈິດ. ຄວາມກົດດັນ, ຄວາມກັງວົນ ແລະ ການຊຶມເສົ້າ ແມ່ນບັນຫາທາງອາລົມທົ່ວໄປທີ່ສຸດທີ່ຄົນເຮົາປະເຊີນໃນທຸກມື້ນີ້. ຄວາມຄຽດມາຈາກຄວາມກົດດັນໃນການເຮັດວຽກ, ບັນຫາຄວາມສຳພັນ, ຄວາມຫຍຸ້ງຍາກທາງດ້ານການເງິນ ແລະ ການປ່ຽນແປງທີ່ສຳຄັນໃນຊີວິດ. ລະດັບຄວາມຄຽດສູງສາມາດເຮັດໃຫ້ເກີດອາການເຈັບຫົວ, ເມື່ອຍລ້າ ແລະ ຫງຸດຫງິດ, ເຊິ່ງເຮັດໃຫ້ກັງວົນຫຼາຍຂຶ້ນຕໍ່ຄວາມສາມາດໃນການຮັບມືກັບສິ່ງຕ່າງໆຂອງພວກເຮົາໄດ້. ຄວາມກັງວົນມາພ້ອມກັບຄວາມກະວົນກະວາຍໃຈ, ຫົວໃຈເຕັ້ນໄວ, ລັງເລບໍ່ຢຸດ, ມີບັນຫາໃນການຈົດຈ່ອ ຫຼື ການຕັດສິນໃຈ. ເມື່ອຄວາມຄຽດ ແລະ ຄວາມວິຕົກກັງວົນມັນໜັກ, ມັນສາມາດນຳໄປສູ່ການເປັນໂລກຊຶມເສົ້າໄດ້, ສ້າງຜົນກະທົບຕໍ່ຄວາມຮູ້ສຶກ, ຄວາມຄິດ ແລະ ການຈັດການກິດຈະກຳປະຈຳວັນ. ໃນຄວາມໝາຍສັ້ນໆ, ຄວາມກົດດັນສາມາດນຳໄປສູ່ຄວາມກັງວົນ, ເຊິ່ງຖ້າບໍ່ສາມາດຈັດການກັບມັນໄດ້, ມັນສາມາດເຮັດໃຫ້ເກີດໂລກຊຶມເສົ້າ. ຖ້າທ່ານຮູ້ສຶກເສຍໃຈ ແລະ ໝົດແຮງຈາກການຕໍ່ສູ້ທາງອາລົມທີ່ໜັກ ແລະ ຍາວນານ, ຈົ່ງມາຫາພະເຢຊູເພື່ອຄວາມຫວັງ ແລະ ການປອບໂຍນ. ພະເຢຊູຈະບໍ່ປ່ອຍໃຫ້ທ່ານຕໍ່ສູ້ຄົນດຽວ. ພະເຢຊູເຄີຍປະສົບກັບຄວາມໂສກເສົ້າ, ຄວາມທຸກລຳບາກ ແລະ ຄວາມສິ້ນຫວັງ. ພະອົງເຂົ້າໃຈຄວາມເຈັບປວດຂອງທ່ານ ແລະ ສາມາດນຳພາທ່ານໄປສູ່ທິດທາງຄວາມຍືດຫຍຸ່ນ ແລະ ການຟື້ນຟູໄດ້. ພະເຢຊູສາມາດນຳສັນຕິສຸກ, ຄວາມໝັ້ນໃຈໃຫ້ທ່ານໄດ້ຢ່າງເລິກເຊິ່ງ. ໃນສາຍຕາຂອງພະເຢຊູ, ທ່ານເປັນເດັກນ້ອຍທີ່ມີຄຸນຄ່າ ແລະ ຮັກແພງຢູ່ສະເໝີ. ທ່ານມີຄ່າຄວນທີ່ຈະດູແລ ແລະ ປົກປ້ອງ. ເປັນຫຍັງຈຶ່ງບໍ່ຫັນມາຫາພະເຢຊູໃນມື້ນີ້ ແລະ ປະສົບກັບສັນຕິສຸກທີ່ພະອົງສະເໜີໃຫ້ທ່ານ? ຂໍພະເຈົ້າອວຍພອນ.